ຕາກຈັກມື້ແລ້ວນີ້ນະ? ສອງມື້ ຕາກສອງມື້ແລ້ວ. ວັດຖຸດິບຈາກທຳມະຊາດ ເຕັມອູມເລີຍເນາະ. ໄປຫາໄກ່ບໍ່ນີ້ແມ່ເຖົ້າ? ມາລອດເຮັດຊອຍ ເອົາໄວ້ນີ້ເນາະ ເຕັມເປ້ເລີຍ. ໂຕ ອັນນີ້ກໍໄປເກັບແຄມນ້ຳບໍ່ນີ້ນະ ສີ່ຄົນນີ້? ແຕ່ລະໜາວເນາະ ອ່າງນ້ຳເຊເນາະ ລົມໆໆ ອັນນີ້ນະ. ມ່ວນ ຄັນມີເງິນ ບໍ່ມີເງິນກໍບໍ່ມ່ວນ ເນາະ. ຄັນມີເງິນກໍມ່ວນເນາະ ບໍ່ມີເງິນກໍບໍ່ມ່ວນ. ທັກທາຍສະບາຍດີຍາມຄ່ຳທຸກຄົນເດີ. ຕອນນີ້ບ່າວລັດຢູ່ທີ່ບ້ານແກ້ງຄົງ ເມືອງເຊໂປນ ແຂວງສະຫວັນນະເຂດເນາະ ເປັນໝູ່ບ້ານໜຶ່ງທີ່ຍັງຫ່າງໄກຈາກຄວາມຈະເລີນເນາະ ເຊັ່ນວ່າໄຟຟ້ານີ້ກະຍັງບໍ່ມີເດ້ ບ້ານນີ້ ໄຟຟ້າບໍ່ມີໃຊ້ເນາະ. ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບລູ ຢູ່ໃນໝວດໝູ່ຂອງເຜົ່າຕະລີເນາະ. ໝູ່ບ້ານນີ້ນີ້ ໂຮງຮຽນນີ້ຕ້ອງໄປເຂົ້າຢູ່ບ້ານຫ້ວຍຍືງພຸ້ນເດ້ ໄປເຂົ້າໄກເດ້ ປະມານ ໄປນີ້ໜ້າຈະປະມານ 2 ກິໂລແມັດເນາະ. ແລະວັດນີ້ບໍ່ມີເດ້ ວັດໃນບ້ານນີ້ ເພາະເປັນໝູ່ບ້ານນ້ອຍເນາະ ບ້ານມີພຽງແຕ່ 11 12 ຫຼັງຄາເຮືອນເທົ່ານັ້ນເນາະ. ແຕ່ກີ້ລະມີ 12 ແລະ ອັນຫຼັງໜຶ່ງລະເຂົາເຈົ້າຮ້າງແລ້ວ ຍັງເຫຼືອ 11 ດຽວນີ້ນະ. ເປັນໝູ່ບ້ານລຽບຕາມແຄມແມ່ນ້ຳເຊບັງຫຽງ ທາງທິດເໜືອຂອງເມືອງເຊໂປນເດ້ທຸກຄົນ. ອາຊີບຫຼັກໆຂອງຄົນພາຍໃນບ້ານນີ້ກໍຄືການປູກຝັງ ເຮັດໄຮ່ເຮັດນາ ເຮັດສວນລ້ຽງສັດເນາະ ອາຊີບຫຼັກໆ ຫາຢູ່ຫາກິນຕາມທຳມະຊາດທຸກຄົນເດີ. ໂອ້ ຜູ້ສາວນີ້ໄປຫຍັງເດ້? ນີ້ບັນຍາກາດໃນຍາມຄ່ຳໆເດ້. ອາກາດໜາວຫຼາຍເນາະມື້ນີ້ເນາະ ພາຍຸເຂົ້າ. ເມື່ອກີ້ນີ້ມີຝົນຝອຍເດ້. ເອົ້າ ສະບາຍດີເດີພໍ່ເຖົ້າເດີ. ສະບາຍດີ. ໂອ້ ດັງໄຟຜິງເໝາະເນາະແບບນີ້ເນາະ ດັງໄຟຜິງອຸ່ນດີບາດນີ້. ປ້າ ຕາກແຄມເນາະ ເຕັມເລີຍນີ້. ລະດູນີ້ຖືວ່າລະດູການເກັບແຄມໄດ໋ ວັດຖຸດິບຈາກທຳມະຊາດເນາະພໍ່ເນາະ. ເຈົ້າ ເຈົ້າ. ວັດຖຸດິບຈາກທຳມະຊາດ. ມີພໍ່ຄ້າມາຊື້ແລ້ວບໍ່ປີນີ້? ບໍ່ມີ. ຍັງເນາະ ເກັບຖ້າເນາະ. ໂອ້ ເກັບລໍຖ້າ. ແຖວເສັ້ນທາງເລກ 9 ໄດ້ຍິນຂ່າວວ່າເຂົາຊື້ເດ້ ໂລໜຶ່ງ 25,000 ກີບ. ໂອ້ ເຂົາຊື້ແລ້ວ 1 ກິໂລ ຕາມບ້ານນອກ. ຍັງ. ເຈົ້າ ຜິງໄຟຄັກເນາະ. ໜາວ ລົມແຮງໂພດ. ໂອ້ ໃຜກໍເກັບແຄມຫຼາຍເນາະ. ບັນຍາກາດນີ້ແຫຼະ ເປັນບ້ານນ້ອຍໆ ລຽບແຄມແມ່ນ້ຳເຊບັງຫຽງເນາະ ແຕ່ວ່າການຕາກແຄມ ເປັນເຮືອນນ້ອງນ້ອຍຢູ່ຫັ້ນ ເຮືອນນ້ອງຈັນຢູ່ທາງອອກພຸ້ນ ແລ້ວກໍເຮືອນນ້ອງ ນ້ອງຫຍັງວະ ຢູ່ເຮືອນຢູ່ບໍ່ ອັນຜູ້ສາວສອງອ້າຍນ້ອງຢູ່ນີ້ພໍ່? ເຂົາຢູ່ເຮືອນບໍ່ເຫັນ. ຢູ່ເຮືອນ ເຂົາໄປລິດ. ອໍ ເບິ່ງ ຍ່າງໄປເລາະເບິ່ງກ່ອນ. ໂອ້ ຕາກແຄມເຕັມຢູ່ເນາະ ໃນວັນຊານ. ໝູ່ບ້ານນີ້ນີ້ໃຊ້ນ້ຳເຊໄດ໋ ເປັນຫຼັກໄດ໋. ຍ່າງລົງນີ້ປະມານ 50 ແມັດກໍຮອດແລ້ວນ້ຳເຊ. ນີ້ເຮືອນນ້ອງ ລືມເລີຍ ນ້ອງຫຍັງວະ ນ້ອງຕູນບໍ ຫຍັງນີ້ແຫຼະ. ບໍ່ຮູ້ວ່າແມ່ເພິ່ນອອກອັນນັ້ນແລ້ວບໍ່ ອອກແຕ່ກຳແລ້ວບໍ່ ຄອດລູກແລ້ວບໍ່. ຕອນນັ້ນບ່າວລັດມາແຈກຊາລາເປົາຫັ້ນ ເຫັນເພິ່ນຕັ້ງຄັນເນາະ ທ້ອງບັກໃຫຍ່ເດ້. ໂອ້ ສະບາຍດີ. ຜູ້ສາວຍັງຢູ່ເຮືອນບໍ່ ຜູ້ສາວ? ມິດສະໝ້ອຍ. ເພິ່ນເຮັດວຽກບໍ່? ຄາວຽກບໍ່? ໂອ້ ເພິ່ນຂາຍເຄື່ອງບໍ່? ອໍ ເອົາ ຈັກໜ້ອຍຈັ່ງແວະມາໃໝ່. ຍ່າງໄປບ້ານກ່ອນ. ໂອ້ຍ ອັນນັ້ນນ້ອງເລັກຕາຊອຍແລ່ນຂຶ້ນເຮືອນ ຄົນຂີ້ອາຍເດ້ຫັ້ນ. ໂອ້ ແລ່ນຂຶ້ນເຮືອນ ອັດປະຕູດັງຕັບ. ດຽວຈະເລາະມາທາງນີ້. ຢຽບ ຢຽບ ໂອ້ ແລ່ນຂຶ້ນເອົາໂທລະສັບເນາະ. ໄປໃສ? ຊິໄປໃສ? ເອົ້າ ຈັກລົດດັບ ລົງຄືນເນາະ ແລ່ນຂຶ້ນເຮືອນຕໍ່. ລືມເຄື່ອງບໍ່? ລືມຂອງບໍ່? ຊິພາກັນໄປໃສນ້ອງ? ໄປຫາແບ້. ອໍ ເລັກຕາຊອຍບໍ່ນະ? ຊື່ຫຍັງວະ ຜູ້ຂຶ້ນໄປນະ? ຜູ້ດີ. ຜູ້ດີ. ຄິດວ່າເລັກຕາຊອຍ ບໍ່ແມ່ນ. ຄືກັນຄັກແນ່ ພີ່ນ້ອງກັນ ພີ່ນ້ອງກັນ ຄືອັນຜູ້ດີນີ້ເປັນພໍ່ດຽວກັນເນາະ ກັບອັນນັ້ນເນາະ? ບໍ່. ພໍ່ຕ່າງບໍ່? ເປັນຫຼານ. ອໍ ເປັນຫຼານ ຫຼານເລັກຕາຊອຍ. ອໍ ອັນນັ້ນເຂົາມາເຮັດຫຍັງນັ້ນນະ? ຜູ້ເສື້ອເຫຼືອງເຂົາມາຫຍັງ? ຮະ? ເຂົາມາຫຼິ້ນ. ຄົນຢູ່ບ້ານໃດອັນນັ້ນ? ບ້ານນີ້ຄືກັນ. ຄືບໍ່ເຄີຍເຫັນອ້າຍມາແຕ່ລະເທື່ອ ບໍ່ສູ່ເຫັນລາວໄດ໋. ໂອ້ ຕາກແຂນຢູ່ເນາະ. ໄປໃສ ກັບບໍ່? ໂອ້ ຕົກມອງເລີຍ. ປ້າ ອາກາດໜາວໆນີ້ເນາະ ເລິກ. ໂອ້ ໄປເບິ່ງແມ່ເຖົ້ານັ້ນ ລາວອັນນັ້ນ ກຳລັງຕາກແຂມຢູ່ ໂງ່ຍໆຢູ່. ທາງນີ້ແມ່ນຜູ້ໃດທາງນີ້? ໂອ້ ຍ່າງເລາະກາງໝູ່ບ້ານ. ໂອ້ ລົດໄຖມາໃສເດ້ ລົດໄຖ. ເອົ້າ ຄິດວ່າໃຜ? ໂອ້ ຄິດວ່າໃຜ? ສະບາຍດີນ້ອງຈັນ. ໂດຍ ສະບາຍດີ. ຊິໄປໃສນີ້? ຊິລົງອາບນ້ຳ. ປາໂທ້ ແຕ່ລະຊິໜາວເນາະ. ໂດຍ ອາບນ້ຳເຊນະ. ໂດຍ. ປາໂທ້ ໂທ້ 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 ພາຍຸເຂົ້າສ່ຳເດ້ນີ້ນະ. ໂດຍ. ພາຍຸເຂົ້າຫວຽດນາມ ແຕ່ວ່າລົມພັດຮອດພີ້ເດ້ນີ້ ລົມແຮງໆເນາະ. ໂດຍ. ພົດຟອຍໄດ້ ອ້າຍຄິດຢືນຢູ່ຫວ່າງອັນໂນ້ນເມື່ອກີ້ນະ ພົດຟອຍຍິບໆ ຍິບໆ ງາມຂຶ້ນກວ່າເກົ່າເນາະ ດຽວນີ້ເນາະ. ເຈົ້າ ມ່ວນບໍ່ມື້ນັ້ນ? ກະມ່ວນຢູ່ ມ່ວນຢູ່. ມ່ວນ ຄັນມີເງິນ ບໍ່ມີເງິນກໍບໍ່ມ່ວນ ເນາະ. ຄັນມີເງິນກໍມ່ວນເນາະ ບໍ່ມີເງິນກໍບໍ່ມ່ວນ. ລົງໄປເຮັດໄດ້ດັງໄຟບໍ່? ບໍ່. ຢ່າວ່າດັງໄຟຕົ້ມນ້ຳອາບຢູ່ນັ້ນ ນ້ຳແຄມເຊຫັ້ນ. ບໍ່. ອ້າຍນີ້ ໂອ້ ຂໍຍອມແລ້ວ ລົມພັດວີດໆແທ້ເດ້. ຢູ່ເຊມັນບໍ່ໄດ້ມີແນວບັງເນາະ. ໂດຍ ແຮງແຕກລະຢູ່ເຊນະ ລົມມັນແຮງ. ອໍ ລົມແຮງຊະອີກ ພາດໆຢູ່ ບໍ່ໄຫວດອກອ້າຍນີ້. ຄັນຊິອາບ ອາບແຕ່ເວັນພຸ້ນແຫຼະ ອາບແຕ່ 2 ໂມງ 3 ໂມງພຸ້ນແຫຼະ. ຕອນນີ້ຕາເວັນກຳລັງຊິຕົກດິນແລ້ວເດ້ຕອນນີ້ນະ ມັນແຮງເຢັນ. ຕອນ 11 ໂມງ ຕອນ 11 12 ໂມງຮ້ອນເນາະ ອາກາດຮ້ອນ. ມື້ນີ້ຕົກບ່າຍໂມງມານີ້ ບ່າຍໂມງ 2 ໂມງນີ້ເລີ່ມລົມແຮງມາ ແຮງມາ ກໍເຮັດຝົນຝອຍອີກ. ເອົາ ບັດນີ້ຕາມສະບາຍເລີຍເດີນ້ອງເດີ. ໂດຍ. ນ້ອງຊິອາບນ້ຳເນາະ. ເອົາ ດຽວຕາມໄປເບິ່ງບ່ອນທ່ານ້ຳເປັນແນວໃດ. ຄົນຫຼາຍບໍ່ມື້ນີ້ເນາະ? ນ້ອງນ້ອຍກຳລັງໄລ່ເປັດໄລ່ໄກ່ຢູ່. ໄປເບິ່ງນ້ອງນ້ອຍເກັບແຂມກ່ອນ ຈັກໜ້ອຍຈະໄປເບິ່ງທ່ານ້ຳເປັນຈັ່ງໃດ. ອັນນີ້ເຮັດຫຍັງ? ໂອ້ ດູມັນຂະໜາດນ້ອງນ້ອຍ. ອໍ ລາວແຂມຫຼາຍເນາະ. ໄດ້ແຂມຫຼາຍເນາະແມ່ເຖົ້າເນາະ. ໂອ້ ສະບາຍດີເດີ. ອໍ ເຕັມອູມເລີຍເນາະ. ໄປຫາໄກ່ບໍ່ນີ້ແມ່ເຖົ້າ? ໂອ້ ເອົາໄປຕາກຢູ່ຄອກໄກ່ຫັ້ນ ຄ່ຳລະເກັບໄວ້ຢູ່ຫັ້ນເນາະ. ໂອ້ ຄ່ຳລະເກັບໄວ້ຢູ່ຫັ້ນ. ມື້ເຊົ້າອອກມາຕາກຕໍ່. ໂອ້ ຕາກຢູ່ນີ້ເນາະ. ໂອ້ ໄປຫາຢູ່ພູພຸ້ນນີ້ເນາະ. ແມ່ນລູກ. ໂອ້ ຫາຢູ່ພູ. ໂຕເນາະ ແບກມາອອກມາເລີຍເນາະ. ໂອ້ ໃຊ້ແຜງໂຊລາເຊວບັກໃຫຍ່ເນາະ. ຢູ່ຈຸດນີ້ຕາກເຕັມເລີຍ. ເຂົາບໍ່ເກັບພັດ ເຂົາບໍ່ເກັບຄັກປານນັ້ນ ໃກ້ສະເລີຍເນາະແມ່ເນາະ. ໃກ້ສະ. ຄືໄດ້ຍິນບາງຄົນວ່າງົວກິນບໍ່? ງົວກໍກິນ. ງົວກິນເນາະ ອັນນີ້ເນາະ. ແບ້ກໍກິນ. ອ້າວເນາະ ເປັນອັນນັ້ນເນາະ ສັດນີ້ມັນກິນເນາະ. ເບິ່ງບໍ່ເປັນຕາຊິກິນ ມັນກິນເນາະ. ກໍງຶດງົງຢູ່ເດ້. ໂອ້ຍ ນີ້ກໍເຫັດຮ້າງເຕັມຢູ່ເດ້ ຕາດໃນຮ້າງນະ. ໂອ້ ບໍ່ໄດ້. ອຸ້ມໄປໄວ້ຢູ່ພຸ້ນນຳ. ເປັດໄກ່ກໍຫຼາຍໆ ແຊວໆຢູ່. ເກັບຄັກເກັບແນ່ແທ້. ສະບາຍດີນ້ອງນ້ອຍ. ສະບາຍດີ. ໂອ້ ເຫິງແລ້ວບໍ່ໄດ້ເຫັນໜ້າ. ໃຫຍ່ຂຶ້ນກວ່າເກົ່າເນາະ ດຽວນີ້ເນາະ. ສວຍຂຶ້ນກວ່າເກົ່າແລ້ວເດ້ບັດນີ້ນະ. ຊິເປັນສາວເຕັມແລ້ວເດ້ບັດນີ້. ອໍ ພັກໂຮງຮຽນເດ້ຊ່ວງນີ້ເນາະ. ເກັບແຄບຊ່ອຍແມ່. ເມື່ອກີ້ນີ້ເພິ່ນເປັນແມ່ເດ້ເນາະ. ນີ້ ແລ້ວເຮົາຊ້ອມຊ່ຳນີ້ເລີຍບໍ່ ຫຼືວ່າຊ້ອມກວ່ານີ້ອີກບໍ່ແລ້ວ? ຊ້ອມກວ່ານີ້ອີກເນາະ. ໃກ້ແລ້ວນີ້ ໃກ້ຊິຂາຍໄດ້ແລ້ວຊ່ຳນີ້ເນາະ. ຕາກຈັກມື້ແລ້ວນີ້ນະ? ຕາກສອງມື້ແລ້ວ. ເປັນໃດ ຢູ່ດີມີແຮງເບິດບໍ່ ເບິດສູ່ຄົນໃນເຮືອນ? ໂຕ ໂອ້ ອັນນີ້ປູກຜັກຢູ່ນີ້ເນາະ ປູກຜັກຫອມ. ຢູ່ນີ້ກໍປູກຜັກ ເອົາແຍງລ້ອມເລີຍ ຢ້ານໄກ່ເນາະ. ໂອ້ ຢ້ານໄກ່ສະ ເອົາແຍງລ້ອມໄວ້. ຕົວນັ້ນກໍເກັບເຂົ້າບໍ່? ໂອ້ ເກັບໝົດເລີຍ. ສາທຸ. ໂອ້ ເອົາໄມ້ນີ້ ເອົາໄມ້ນີ້ບອງໄວ້ເນາະ ສະບາຍເກັບເນາະ. ເອົາຕົວນີ້ບອງໄວ້ ສະບາຍເກັບ. ຍັງຫຼາຍເຕີບ ເກັບຈົນສຸດພຸ້ນເລີຍບໍ່? ໂອ້ ເກັບສຸດພຸ້ນເລີຍເນາະ. ເບິ່ງ ດຽວບ່າວລັດຊ່ອຍມາ ບ່າວລັດຊິເກັບຊ່ອຍ ບ່າວລັດຊິເກັບຊ່ອຍ. ນີ້ ໂຕ ບັດບືດເຊົ້າລະອອກຕາກຄືເກົ່າ. ໂອ້ ບືດເຊົ້າອອກຕາກເກົ່າ. ໃຜກໍຫາບນ້ຳມານີ້ ເອື້ອຍບໍ່? ໂອ້ ຫາບນ້ຳເຊເດ້ເນາະ. ໂອ້ ປ້າ ຫາບແຕ່ນ້ຳເຊໄດ້ຂຶ້ນມາເນາະ. ສະບາຍດີເດີ. ແຕ່ລະໜາວເນາະ ອາບນ້ຳເຊເນາະ. ລົມໆໆ ອັນນີ້ນະ. ອໍ ເປັນໄດ້ຢູ່ບໍ່? ຕັກມາໄວ້ໃຊ້ຢູ່ເຮືອນ. ຮຽບຮ້ອຍ. ໂອ້ ຫາຍອັນນັ້ນເລີຍເນາະ. ລົມຫອບເອົາຂີ້ຝຸ່ນມາຂະໜາດເລີຍ. ເຈົ້າເດ້ເນາະ ຜູ້ເປັນແມ່ໝ້າຍເນາະ. ເອົາແລ້ວບໍ່ຜົວ? ຍັງບໍ່ໄດ້ເອົາເລີຍ. ອໍ ຍັງເປັນໂສດນີ້ນີ້ນະ. ປາໂຕ ມາໄດ້ເອົາແຂນຊົມພູບໍ່? ໂອ້ ໂອ້ ໄດ້ຫຼາຍເນາະ ເຕັມເປ້ເລີຍ. ໂຕ ໄປແຕ່ເຊົ້າພຸ້ນບັດນີ້ນະ. ໄດ້ໄວເນາະ ໄດ້ໄວ. ອໍ ປາໂຕ ອັນນີ້ກໍໄປເກັບແຄມນຳບໍ່ນີ້ນະ ສີ່ຄົນນີ້. ອັນນີ້ບໍ່ໄດ້ໄປເນາະ. ຫາກໍໄປຫວ່າງກີ້ນີ້ເນາະ. ໄດ້ ນ້ອງນ້ອຍໄດ໋ ໄປເອົາ ລົມແຮງເລີຍປະ. ຄັກເຢັນແນ່ເນາະ ນ້ອຍເນາະ ເກັບຄັກໆໄດ້ບໍ່? ອໍ ເກັບບໍ່ຄັກ ມັນບໍ່ເປັນລະບຽບເນາະ. ເບິ່ງ ມາລັດເຮັດຊ່ອຍ ເອົາໄວ້ນີ້ເນາະ ອັນນີ້ກໍໄດ້ນີ້. ເອົາກັນເນາະ. ເອົາເກັບໂຮມກັນເນາະ ເກັບເອົາໂຮມກັນ ໂຮມກັນ ໂຮມກັນໄດ້ຫຼາຍ ເອົາເຂົ້າໄປໄວ້ຢູ່ໃນ ຄືບໍ່ໄວ້ຢູ່ກອງລ່າງ ຄືບໍ່ໄວ້ຢູ່ຕາລ່າງ. ອັນນີ້ຫາໄດ້ຈັກມື້ແລ້ວນີ້ ຢູ່ແຖວນີ້ນ້ອຍ? ຫາກຫາມື້ນີ້. ມັນແຫ້ງໄວເນາະ. ໄວແລ້ວມັນແຫ້ງເລີຍ ຈະແຫ້ງໄວຢູ່ເດ້. ໂອ້ ຕັ້ງກ້ອງບໍ່ໄດ້ແລ້ວພີ່ນ້ອງເອີຍ. ສີ່ຄົນ ອັນນີ້ຊ່ອຍນ້ອງນ້ອຍກະ ໂປ່ງກອງລົມພັດລົມຕຶງເລີຍ. ເບິ່ງບັນຍາກາດອັນການໃຊ້ນ້ຳຢູ່ພຸ້ນອີກບາດນີ້. ໜາວອີ່ຫຼີ. ໜາວອີ່ຫຼີໄດ໋. ໄປເບິ່ງບັນຍາກາດການໃຊ້ນ້ຳຢູ່ນ້ຳເຊ. ເອົ້າ ມ້າງແລ້ວ. ຕະກີ້ມີເຮືອນຄົວເດ້ຢູ່ບ່ອນນີ້ເດ້. ມ້າງໄວ້ແທ້. ໂຕ ໄຟຄວັນກຸມໆຢູ່ນີ້ ບໍ່ເຫັນຄົນ ໄປໃສລະ? ໂອ້ ໃຜໃສ່ໝ້ອງຜູ້ນີ້? ນ້ອງຈັນໃສ່ໝ້ອງ ນ້ອງຈັນໃສ່ໝ້ອງ ນ້ອງຈັນ. ວ່າ ນ້ອງຈັນໃສ່ໝ້ອງ. ໂອ້ ອາກາດໜາວໆນີ້ ເກັ່ງ ສຸດຍອດ. ພຸ້ນນະ ພຸ້ນ ນ້ອງຈັນໃສ່ໝ້ອງ ຫັ້ນໆ ທຸກຄົນເອີຍ. ນີ້ ຜູ້ນັ້ນ ອັນ ຈັກແມ່ນຜູ້ໃດ ຜູ້ນັ້ນ ຜູ້ຊາຍ. ໂອ້ ນ້ຳແຫ້ງຫຼາຍແລ້ວເດ້ພີ່ນ້ອງເອີຍ. ນີ້ ນ້ຳແຫ້ງຫຼາຍແລ້ວ. ນີ້ ເຮັດກ້ອນຫີນ ນ້ອງຈັນໃສ່ໝ້ອງ ຢາຍໝ້ອງ ຢາຍໝ້ອງເອົາປາ. ໂອ້ຍ ໜາວ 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 ໜາວ. ນີ້ແຫຼະບັນຍາກາດແມ່ນ້ຳບັງຫຽງ ຕອນເໜືອຂອງເມືອງເຊໂປນ. ອໍ ກໍເປັນກ້ອນຫີນ ບໍ່ເຫັນຄົນລົງມາ ບໍ່ເຫັນຄົນລົງມາ ນອກຈາກນ້ອງຈັນກັບ ຜູ້ນັ້ນ. ນ້ອງຈັນນີ້ຊິອາບນ້ຳຢູ່ນີ້ນີ້. ເຂົານະລົງມາອາບແຕ່ເວັນໆພຸ້ນແລ້ວນີ້ນະ. ເຫັນຮອຍແຖວນີ້ປຽກໆນະ ຮອຍເຂົາເຈົ້າຊັກເຄື່ອງຊັກຂອງໃສ່ແຖວນີ້. ນີ້ເຮັດໄຟເດ້ ກຽມຟືນມານີ້ ຊິດັງໄຟຜິງແລ້ວນີ້ ອາບແລ້ວດັງໄຟຜິງ. ໂອ້ ຢູ່ບ່ອນຫັ້ນກໍປຽກໆ ບ່ອນເຂົາອາບນ້ຳ. ໂອ້ ຮຽບຮ້ອຍ ນອກຈາກໃສ່ໝອງຮຽບຮ້ອຍແລ້ວບັດນີ້. ປາດ ລົມແຮງຂະໜາດ ພັດທາດຢູ່ທາງພຸ້ນນະ. ໂອ້ ຂີ້ຝຸ່ນໄງກຸ້ມໆຢູ່ ບໍ່ຮູ້ວ່າຕາກ້ອງຈັບໄດ້ຫຼືບໍ່ ແຕ່ເບິ່ງດ້ວຍຕາເປົ່າເຫັນຊັດເຈນຄັກເລີຍ. ລົມແຮງຂະໜາດເລີຍ. ອຸນຫະພູມຕອນນີ້ຢູ່ທີ່ 11 ອົງສາ. ໜາວຈັດ ເຢັນ ເຢັນທັງໜາວ. ປີກາຍນີ້ ບ່າວລັດມາເບິ່ງນ້ອງຈັນ ວັນນານ້ອຍ ນ້ອງນ້ອຍ ເດັກຕາຊ້ອຍ ມາດຳປາ ແຖວນີ້ແຫຼະ ເຂົາເຈົ້າດຳປາ ດຳ ເອົາໄຟສາຍໄຕ້ໄດ້ກາງຄືນ ດຳຈັບ ຈັບດ້ວຍມືເປົ່າເລີຍເດ້. ກາງຄືນມັນເຫັນແສງໄຟແລ້ວ ມັນບໍ່ໄດ້ຫຼັກປານໃດເລີຍ. ພວກປາຈາດປານີ້ແຫຼະ ເຂົາເຈົ້າມຸດເລາະຂຶ້ນມາຮອດເທິງພຸ້ນ ກັບຄົນໃນບ້ານເຂົາຫຼາຍໆຄົນ. ໂອ້ ໄດ້ບັກຫຼາຍໆນີ້ ນ້ອງຈັນຈົນເອົາໃຫ້ບ່າວລັດ ປະມານເຄິ່ງກິໂລແຫຼະ ເອົາເມືອປີ້ງກິນປານະ. ໂອ້ ມີຄວາມສາມາດຂະໜາດໃດ. ຕອນນີ້ບ່າວລັດກັບຂຶ້ນມາຮອດຢູ່ເທິງໝູ່ບ້ານແລ້ວຮຽບຮ້ອຍເນາະ. ເອົ້າ ວິດີໂອນີ້ກະຊິໄດ້ສິ້ນສຸດພຽງສ່ຳນີ້ໄດ໋. ນີ້ຄືບັນຍາກາດພາຍໃນໝູ່ບ້ານເນາະ. ໂອ້ ອາກາດນີ້ໜາວຫຼາຍ. ໂອ້ ລົມພັດຂີ້ຝຸ່ນໄງກຸ້ມ. ຝາກທຸກຄົນກົດໄລ ກົດຕິດຕາມ ຄອມເມັນ ເພື່ອເປັນກຳລັງໃຈໃຫ້ບ່າວລັດເຮັດຄລິບໃນຄັ້ງຖັດໄປເດີ. ສຳລັບວິດີໂອນີ້ ຂໍຂອບໃຈທີ່ເຂົ້າມາຕິດຕາມຊົມຄລິບນີ້. ລາທຸກຄົນໄປກ່ອນເດີ. ເຈີກັນຄລິບຖັດໄປ. ສະບາຍດີ.